ຄຸນແມ່ໄດ້ປາກະພົງມາແລ້ວກະຍ່າງ ພີ່ນ້ອງ ຍ່າງກິນແລ້ວມັນກິນບໍ່ໝົດ ແລ້ວຄຸນແມ່ກະເລີຍຍັງເຫຼືອຕັ້ງວ່າເຄິ່ງໂຕ ພີ່ນ້ອງ ພີ່ນ້ອງ ປາດ ໂຕບັກໃຫຍ່ຫັ້ນນະ ຄຸນແມ່ປີ້ງ ແລ້ວກະມັນແຫ້ງໆ ແດ່ໜ້ອຍໜຶ່ງຫັ້ນນະ ແລ້ວຄຸນແມ່ກະຊິມາຕຳເຮັດແຈ່ວແຫ້ງແມ່ນກິນອີກ ພີ່ນ້ອງ ເອົາໄວ້ບ່າຍເຂົ້າ ເຂົ້າໜຽວໜຶ້ງຮ້ອນໆ ຫັ້ນນະ ເຮົາເອົາມາບ່າຍກິນນະ ປາດ ພີ່ນ້ອງ ແຊບຂະໜາດເດ້ຫະ. ເຕີມນ້ຳປາແດກໃສ່ໜ້ອຍໜຶ່ງ ແລະ ກົມກ່ອມແຊບແທ້ແຊບວ່າ. ພິກແປ້ງນົວໃສ່ນະ ປາດ ພີ່ນ້ອງ ສຸດຍອດເລີຍໄດ໋ ຄວາມແຊບນະ. ຄຸນແມ່ນະມັກບ່າຍແຈ່ວກິນກັບເຂົ້ານະ ພີ່ນ້ອງ. ນີ້ແຫຼະ ມັນເປັນປາກະພົງນະ ເປັນເນື້ອມັນຫຼາຍໆ ພີ່ນ້ອງ. ເນື້ອປາກະພົງນີ້ມັນຫວານ ແລ້ວກໍເຮົາຕຳນີ້ຜຸໆ ເດີເພື່ອນເດີ. ຄຸນແມ່ມັກກິນຕຳແບບແຫ້ງໆ ບໍ່ມັກກິນແບບປົ່ນເປັນນ້ຳຫັ້ນນະ. ແຕ່ວ່າບັດເວລາເຮົາຢາກກິນ ເຮົາເອົານ້ຳປາແດກໃສ່ ຕົ້ມນ້ຳປາແດກເຮົາມາໃສ່ນະ ໃຫ້ມັນເປັນນ້ຳຈືດຈາດ ກິນກັບລວກຜັກແມ່ນຫຍັງຫັ້ນກະໄດ້ຄືພີ່ນ້ອງ. ຄຸນແມ່ເຮັດແບບຊີ້ໃຫ້ມັນໄດ້ກິນແບບ ເຮັດແບບໃດກະໄດ້ເລີຍພີ່ນ້ອງ. ຄັນເຮົາກິນບໍ່ເບິດ ເຮົາຢາກເອົານ້ຳປາແດກມາໃສ່ ຕົ້ມນ້ຳປາແດກມາໃສ່ກະເປັນປົ່ນກະໄດ້ຫັ້ນນະ. ເຮັດແຈ່ວແຫ້ງແບບຊີ້ນະ ກິນແບບໃດກະໄດ້ເລີຍເດີພີ່ນ້ອງເດີ ແຊບໆ. ມີໃຜມັກກິນຄືຄຸນແມ່ບໍ່ນໍ ຕຳແຈ່ວປູ ຕຳແຈ່ວປາ ແຈ່ວກົບ ແຈ່ວຂຽດ ແມ່ນຫຍັງຫັ້ນນະ ແຈ່ວແມງດອກແມງດາ ກະແບບນີ້ແຫຼະພີ່ນ້ອງ. ອັນມະກອກກະມີເດີ ຄຸນແມ່ຫາກບໍ່ໄດ້ເອົາມາໃສ່ພີ່ນ້ອງ ເພາະວ່າມັນເສຍໄວຫັ້ນນະ ຄຸນແມ່ກະເລີຍບໍ່ໄດ້ເອົາມາໃສ່. ຊອບກິນແບບພຽວໆ ແບບນີ້ພີ່ນ້ອງ. ຊີມເບິ່ງລົດຊາດມັນກະແຊບ ແລ້ວກະຕັກໃສ່ຖ້ວຍມາກິນພີ່ນ້ອງເອີຍ. ມາເດີ ໃຜຊິກິນນຳແຈ່ວປາແຫ້ງຂອງຄຸນແມ່ວັນນີ້. ວັນນີ້ແຈ່ວປາກະພົງ ບໍ່ແມ່ນປານ້ອຍເດີເພື່ອນໆ ເດີ. ກະແຊບຄືກັນ ບໍ່ມີກະດູກ ບໍ່ມີກ້າງ ບໍ່ມີກະດູກ. ຄັນເຮົາແຈ່ວປານ້ອຍແລ້ວມັນໄດ້ແຄຊຽມໃນກະດູກເນາະພີ່ນ້ອງເນາະ. ອັນນີ້ມັນບໍ່ມີແຄຊຽມເລີຍພີ່ນ້ອງ ມີແຕ່ໂປຣຕີນ. ແຊບໆ ນຳຄຸນແມ່. ຂໍຕົວໄປກິນກ່ອນເດີ ຕຳເສັດແລ້ວ ແຊບໆ ນຳກັນເດີ.